ໃນວັນທີ 20 ກໍລະກົດ 2026 ທີ່ສູນສະຖິຕິແຫ່ງຊາດ ກະຊວງການເງິນ ໄດ້ຈັດກອງປະຊຸມຝຶກອົບຮົມການຄິດໄລ່ລວມຍອດຜະລິດຕະພັນພາຍໃນ GDP ລະດັບແຂວງ ໂດຍການເປັນປະທານຂອງທ່ານນາງ ເພັດສະໝອນ ສອນ ຫົວໜ້າສູນສະຖິຕິແຫ່ງຊາດ, ມີຄະນະພະແນກການເງິນ ແລະ ຂະແໜງການກ່ຽວຂ້ອງຈາກສີ່ແຂວງນະຄອນຫຼວງເຂົ້າຮ່ວມຄື ແຂວງຫົວພັນ, ແຂວງໄຊຍະບູລີ, ແຂວງວຽງຈັນ ແລະ ນະຄອນຫຼວງວຽງຈັນ. ທ່ານນາງ ເພັດສະໝອນ ສອນ ໄດ້ເນັ້ນໜັກໃນພິທີເປີດວ່າ GDP ລະດັບແຂວງຄືເຄື່ອງມື ແລະ ຂໍ້ມູນພື້ນຖານທີ່ຂາດບໍ່ໄດ້ໃນການສ້າງແຜນພັດທະນາເສດຖະກິດສັງຄົມ, ໃນການກຳນົດນະໂຍບາຍ ແລະ ການຈັດສັນຊັບພະຍາກອນຂອງທ້ອງຖິ່ນ. ປັດຈຸບັນ, ວຽກງານບັນຊີແຫ່ງຊາດຂອງ ສປປ ລາວ ກຳລັງຢູ່ໃນໄລຍະຫັນປ່ຽນຄັ້ງສຳຄັນ, ໂດຍມີການປັບປຸງປີຖານການຄິດໄລ່ GDP ຈາກປີ 2012 ມາເປັນປີ 2025 ພ້ອມທັງຍົກລະດັບລະບົບວິທີໃຫ້ສອດຄ່ອງກັບມາດຕະຖານສາກົນ SNA 2008 ແລະ SNA 2025 ເພື່ອໃຫ້ສູນກາງ ແລະ ທ້ອງຖິ່ນມີຫຼັກການກວດສອບຂໍ້ມູນໄປໃນທິດທາງດຽວກັນ. ໃນໄລຍະຜ່ານມາ, ການຄິດໄລ່ GDP ຂອງບັນດາແຂວງ ຍັງປະເຊີນກັບສິ່ງທ້າທາຍຫຼາຍດ້ານ, ເປັນຕົ້ນແມ່ນ ຂໍ້ມູນບໍລິຫານບາງຢ່າງຍັງບໍ່ທັນຄົບຖ້ວນ, ການຈັດປະເພດກິດຈະກຳເສດຖະກິດຍັງບໍ່ທັນເປັນເອກະພາບກັນ, ຂໍ້ມູນດ້ານລາຄາມີຈຳກັດ ແລະ ການປະສານງານລະຫວ່າງຂະແໜງການຍັງບໍ່ຕໍ່ເນື່ອງ. ສະນັ້ນ, ຈຶ່ງມີຄວາມສຳຄັນເພື່ອທຳຄວາມຮັບຮູ້ ແລະ ເຂົ້າໃຈເອກະພາບກ່ຽວກັບທິດສະດີ, ລະບອບ, ວິທີຂັ້ນຕອນສັງລວມຄິດໄລ່ ແລະ ລະບົບການຄາດຄະເນ GDP ຂອງແຂວງ, ເຊິ່ງຕະຫຼອດໄລຍະຝຶກອົບຮົມ ໃຫ້ບັນດານັກສຳມະນາກອນຄົ້ນຄວ້າຢ່າງເລິກເຊິ່ງ ຕັ້ງແຕ່ຂັ້ນຕອນການກຳນົດຂອບເຂດ, ການຄິດໄລ່ມູນຄ່າເພີ່ມ, ວິທີເລືອກແຫຼ່ງຂໍ້ມູນ ໄປຈົນເຖິງການຂຽນບົດລາຍງານ. ພາຍຫຼັງສຳເລັດການຝຶກອົບຮົມ, ຈະຕ້ອງໄດ້ກຳນົດຜູ້ປະສານງານລະຫວ່າງສູນກາງ ແລະ ທ້ອງຖິ່ນໃຫ້ມີຄວາມຈະແຈ້ງ, ເພື່ອຕິດຕາມການນຳໃຊ້ລະບົບ, ແກ້ໄຂບັນຫາວິຊາການຮ່ວມກັນ ແລະ ນຳເອົາຄວາມຮູ້ທີ່ໄດ້ຮັບຄັ້ງນີ້ ໄປຜັນຂະຫຍາຍເຂົ້າໃນການປັບປຸງວຽກງານຕົວຈິງ ໃຫ້ມີຄວາມຖືກຕ້ອງ ແລະ ຊັດເຈນຂຶ້ນກວ່າເກົ່າ.